ສະບາຍດີເນາະ ສະບາຍດີ ມິດຮັກແຟນເພງ ທົ່ວປະເທດເນາະ. ມື້ນີ້ເຂົ້າບ້ານຄືເກົ່າ ວານນີ້ກະໄປກ່ຽວເຂົ້າ ວ່າຊິຖ່າຍຄລິບໃຫ້ຊາວ FC ເຮົາໄດ້ເບິ່ງ ກະເລີຍບໍ່ໄດ້ຖ່າຍ ກະຄາວຽກແດ່. ເຂົ້ານີ້ກະເປັນໝາກເປັນຮວງແລ້ວພີ່ນ້ອງເອີຍ ໃກ້ຊິໄດ້ກ່ຽວແລ້ວບັດນີ້. ເຂົ້າເມືອບ້ານ. ເຂົ້າງາມ ເຂົ້າງາມ. ກາງຜາແຍງໄວ້ ກາງຕາໜ່າງ ຢ້ານໄກ່ມັນກິນເຂົ້າ. ແຖວນີ້ຍັງຂຽວຢູ່ ແຖວນີ້ ຂ້າງເບື້ອງນັ້ນສຸກ ແຕ່ເຂົາຍັງບໍ່ທັນໄດ້ກ່ຽວ. ບໍ່ໄດ້ເອົາໄມເຊລຟີມາຖ່າຍ ດົນນະ ບໍ່ໄດ້ປ່ອຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ. ກ່ອນອື່ນກະ ຂອບອົກຂອບໃຈທັງ FC ທັງ USA ແລ້ວກະທັງປະເທດໄທເດີ ທີ່ເຂົ້າມາຕິດຕາມໂດຍມາຕະຫຼອດເນາະ. ບາງຄົນກໍວ່າ ເປັນຈັ່ງໃດເດ້ ບໍ່ເຫັນບ່າວພົນໄດ້ຖ່າຍຄລິບລົງໃຫ້ເບິ່ງ. ແຕ່ມື້ໃດວ່າງວຽກເຮົາກະໄດ້ຖ່າຍ ມື້ໃດບໍ່ໄດ້ວ່າງກະບໍ່ໄດ້ຖ່າຍເນາະ. ນີ້ກະນ້ຳບົກແລ້ວ ບັດນີ້ຝົນບໍ່ໄດ້ຕົກເປັນເທົ່າໃດມື້ລະ. ນີ້ກໍຄືນ້ຳຫ້ວຍ ນ້ຳບ່ອນປາກລີ ແຕ່ບາງຫັ້ນພຸ້ນເນາະ. ບັດຝົນຕົກດິນນີ້ກໍນ້ຳສູງລະ ຈົນພຽງເອິກພຸ້ນຕິ ນ້ຳກໍໄດ້. ບຸນຊ່ວງເຮືອຫວ່າງນີ້ກະວ່າຊິໄດ້ໄປຖ່າຍ ກະບໍ່ໄດ້ຖ່າຍຄລິບ. ຫວັງວ່າອີກບໍ່ດົນບໍ່ນານ ກະໄດ້ພົບພໍ້ກັນ ອາດຈະໄດ້ຖ່າຍຄລິບໃຫ້ເບິ່ງເນາະ. ຍາມໄປຮ້ອງເພງ ເດືອນ 12 ເດືອນຈຽງ ເດືອນຍີ່ ແລ້ວກະເດືອນ 3 ເດືອນ 4 ເດືອນ 5 ເນາະ ໄປງານຕະຫຼອດ. ຖ້າວ່າ ຫຼືວ່າຈະເປັນທາງເຂດທາງສາລະວັນເຮົາບໍ່ ຫຼືວ່າທາງເຂດແຖວໃກ້ໆ ຢາກໄດ້ນັກຮ້ອງປະຈຳທີມງານ ຫຼືວ່າເປັນນັກຮ້ອງອິດສະຫຼະເນາະ ຕິດຕໍ່ມາໄດ້ເດີ. ຫາເຟສບຸກຂອງທາງຜູ້ຂ້າເອງເນາະ. ຊື່ເຟສບຸກກະຊື່ບ່າວພົນ ຖິ່ນປາກເຊ ເພີ່ມເປັນເພື່ອນໄດ້ເດີ. ຫຼືວ່າຢາກຕິດຕໍ່ທາງໂດຍຕົງກະຕິດຕໍ່ມາໄດ້ 020 93656337 ແລ້ວກະ 020 9 ເທົ່າໃດລະ ມັນມີສອງເບີ ແຕ່ວ່າໂທມາເບີນີ້ກໍໄດ້ເນາະ ຫຼືວ່າຈະຕິດຕໍ່ໂດຍຕົງທາງຢູທູບກໍໄດ້ເດີ ເບິ່ງເບີຢູ່ໃນຫັ້ນເນາະ ຫຼືວ່າທາງເຟສກໍໄດ້ເນາະ. ອ້າວ ຄລິບສ່ຳນີ້ກະບໍ່ເວົ້າຫຼາຍຍາຍຫ່າງເນາະ ເພາະວ່າອັນນີ້ກະບໍ່ມີຫຍັງຖ່າຍແດ່. ຂໍກ່າວຄຳວ່າສະບາຍດີ.